ງານສະເຫຼີມສະຫຼອງບຸນກຸດຈີນປີໃໝ່ 2026 ຢູ່ທີ່ສູນວັດທະນະທຳຈີນ, ເຊິ່ງເປັນອີກໜຶ່ງກິດຈະກຳທີ່ໄດ້ເປີດໂອກາດໃຫ້ກັບບັນດາມວນຊົນນັ້ນໄດ້ຮຽນຮູ້ທາງດ້ານວັດທະນະທຳທີ່ຫຼາກຫຼາຍຂອງຈີນ, ອັນເປັນພື້ນຖານທີ່ສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລາວ-ຈີນ. ມວນຊົນຊາວນະຄອນຫຼວງວຽງຈັນໄດ້ພາກັນເຂົ້າຮ່ວມການວາງສະແດງຫຼາກຫຼາຍຜະລິດຕະພັນທີ່ຕິດພັນກັບວິຖີການດຳລົງຊີວິດຂອງປະຊາຊົນຈີນ, ໂດຍສະເພາະວິຖີການດຳລົງຊີວິດຂອງປະຊາຊົນແຂວງຢູນນານ. ທ່ານ ຫຼວ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ໃນປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນ, ເປັນປີມິດຕະພາບລາວ-ຈີນ, ເຊິ່ງປີນີ້ພວກເຮົາຈະໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ທາງສູນວັດທະນະທຳຈີນໄດ້ຈັດການສະເຫຼີມສະຫຼອງທີ່ສຳຜັດເຖິງວັດທະນະທຳສາມມິຕິ ພາຍໃຕ້ຫົວຂໍ້ ສະເຫຼີມສະຫຼອງບຸນກຸດຈີນ. 今年呢，2026年是中国和老挝建交65周年。 ປີນີ້ເປັນປີສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ເປັນປີທີ່ມີຂີດໝາຍອັນສຳຄັນ, ເຊິ່ງປີນີ້ການນຳຂັ້ນສູງຂອງສອງພັກສອງລັດໄດ້ຮ່ວມກັນປະກາດໃຫ້ປີ 2026 ເປັນປີແຫ່ງມິດຕະພາບລາວ-ຈີນ. ການຈັດກິດຈະກຳສະເຫຼີມສະຫຼອງບຸນກຸດຈີນປີນີ້ ກໍແມ່ນໄດ້ອ້ອມຮອບເອົາການສະແດງເຖິງມິດຕະພາບລາວ-ຈີນເປັນໃຈກາງ. ເຊິ່ງການຈັດກິດຈະກຳປີນີ້ແມ່ນກໍໄດ້ອີງຕາມການຈັດບົນພື້ນຖານໃນປີທີ່ຜ່ານມາ, ແຕ່ພິເສດ ປີນີ້ເຮົາໄດ້ມີການເຊື້ອເຊີນຄະນະປິ່ນປົວຊ່ຽວຊານມາທີ່ນີ້. ທຸກຄົນສາມາດສອບຖາມສຸຂະພາບໃນເບື້ອງຕົ້ນ ເພື່ອໃຫ້ບັນດາທ່ານໄດ້ມີສຸຂະພາບທີ່ດີໃນປີໃໝ່ທີ່ຈະມາເຖິງ. ຍັງມີຫຸ່ນຍົນ AI ໄວ້ໃຫ້ທຸກຄົນໄດ້ສຳຜັດ ແລະ ຍັງມີບູດຖ່າຍຮູບໃຫ້ທຸກຄົນໄດ້ສຳຜັດແຫຼ່ງທ່ອງທ່ຽວຈີນໂດຍຜ່ານຮູບພາບ ແລະ ຍັງມີກິດຈະກຳອື່ນໆອີກຫຼາຍຢ່າງ. ເຊິ່ງພວກເຮົາມີຄວາມໝັ້ນໃຈ ແລະ ມີຄວາມຄາດຫວັງໃນການປະກອບສ່ວນສ້າງຄວາມເຂົ້າໃຈລະຫວ່າງປະຊາຊົນສອງຊາດ ແລະ ປະກອບສ່ວນເຂົ້າໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ. ກິດຈະກຳໜຶ່ງທີ່ເປີດໂອກາດໃຫ້ມວນຊົນໄດ້ຮຽນຮູ້ວັດທະນະທຳທີ່ຫຼາກຫຼາຍຂອງຈີນ, ອັນເປັນພື້ນຖານສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລາວ-ຈີນ. ພາຍໃນງານກໍມີຫຼາຍກິດຈະກຳ ເປັນຕົ້ນ ການສະແດງມໍລະດົກທາງວັດທະນະທຳທີ່ເປັນນາມະທຳ, ນະວັດຕະກຳທາງດ້ານເຕັກໂນໂລຊີ ແລະ ອື່ນໆ, ເພື່ອໃຫ້ມວນຊົນທັງລາວ ແລະ ຈີນ ທີ່ອາໄສຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າມາຮ່ວມສຳຜັດເຖິງຮີດຄອງປະເພນີທີ່ອຸດົມສົມບູນຂອງບຸນກຸດຈີນ. ນ້ອງຮູ້ສຶກແບບດີໃຈຫຼາຍທີ່ມາຮ່ວມງານຂອງກຸດຈີນໃນປີນີ້ ປີ 2026 ປີມ້າ. ຊຶ່ງແຕ່ລະງານນະ ນ້ອງໄປທ່ຽວມາທັງໝົດນະ ນ້ອງຮູ້ສຶກແບບປະທັບໃຈຫຼາຍທີ່ໄດ້ຮຽນຮູ້ກ່ຽວກັບວັດທະນະທຳຈີນ. ບໍ່ວ່າຈະເປັນເລື່ອງການປັກແສ່ວ ປາລະຕື້ ຫຼືວ່າການຊົງຊາ ຖົງຫອມຕ່າງໆ ທີ່ນ້ອງໄດ້ເຂົ້າຮ່ວມ, ນ້ອງຮູ້ສຶກແບບຍິນດີຫຼາຍທີ່ມາຮ່ວມງານນີ້ຢ່າງຍິ່ງເລີຍ. ໂອ້ ປະທັບໃຈຫຼາຍຢ່າງເຕີບ, ບໍ່ແມ່ນແຕ່ຖົງຫອມບໍ ປັ້ນຄົນບໍ ກະເປົາບໍ ແນວຖັກບໍ ງາມແຮງແຕ່ລະອັນຢູ່ນີ້ນະ. ແບບເຮົາເປັນຄົນທີ່ມັກວັດທະນະທຳກັບປະຫວັດສາດຈີນຢູ່ແລ້ວ, ແຕ່ເຮົາມານີ້ນີ້ ປ້າ ແບບເຫັນສິ່ງທີ່ບໍ່ເຄີຍເຫັນຈາກຫຼາຍຊົນເຜົ່າເຕີບ. ໂດຍ ງາມ ງາມແຮງ. ຮຽນຮູ້ຫຼາຍຢ່າງເນາະ, ບໍ່ວ່າຈະເປັນຫັດຖະກຳ ແລ້ວກະສິລະປະການປັ້ນກາຕູນ ແລ້ວກະສາກະບອກໄມ້ໄຜ່ຊົນເຜົ່າໄຕລື ແລ້ວກະການເຮັດຫວີ ເຮັດຖົງຫອມ ແລ້ວກະການເຮັດໝ້ວງນີ້ເນາະ. ກິດຈະກຳຄັ້ງນີ້ ນອກຈາກເປັນການສະເຫຼີມສະຫຼອງບຸນກຸດຈີນປະຈຳປີ 2026 ປີມະເມຍ ຫຼື ປີມ້າ, ເຊິ່ງທຸກກິດຈະກຳຍັງສະແດງເຖິງຄວາມຮ່ວມມືອັນແໜ້ນແຟ້ນ ແລະ ການແລກປ່ຽນດ້ານວັດທະນະທຳລາວ-ຈີນ ອັນເປັນພື້ນຖານສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລາວ-ຈີນ ທີ່ມີມາແລ້ວນັ້ນ ນັບມື້ແໜ້ນແຟ້ນຍິ່ງໆຂຶ້ນ.